ຍາມເຊົ້າເນາະ ມື້ນີ້ກໍຊິໄດ້ຂຶ້ນພູກັບນາຍພານໃຫຍ່ເພິ່ນເນາະ. ຕອນນີ້ກໍເອົາລົດຈອດໄວ້ຢູ່ຕີນພູເນາະ ກັບນາຍພານໃຫຍ່ເພິ່ນ ແລ້ວກໍພານທອງເນາະ ແລ້ວກັບເຖົ້າພໍ່ ແລ້ວກັບບຸນລ້ຽງແດ່ ແລ້ວກໍກັບນາຍພານປ່າແດ່ເນາະ ໄດ້ໄປຮ່ວມນຳ. ຕອນນີ້ເຮົາກໍຊິໄດ້ຍ່າງຂຶ້ນພູເນາະທຸກຄົນເນາະ. ໂອ້ຍ ເມື່ອຍຫຼາຍທຸກຄົນ. ຕອນນີ້ກໍກຳລັງຮອດຫຼັງພູເນາະທຸກຄົນເນາະ. ເມື່ອຍ ຖ້ານາຍພານໃຫຍ່ເພິ່ນກໍຮ້ອງວາຍໆຢູ່ທາງຫຼັງພຸ້ນ. ປາໂທ້ ພຸ້ນ ໄປກັບທີມງານຫາກິນນີ້ເນາະທຸກຄົນ. ເບິ່ງນາຍພານເຖົ້າເພິ່ນກໍນອນພຸ້ນ ເມື່ອຍແຮງ ລາວກໍເດ້ ພຸ້ນ. ໂອ້ ພຸ້ນ ເອົາແຕ່ໃຈມັກ ເນາະ ໃຈມັກຢາກໄປ ເມື່ອຍກໍຕ້ອງສູ້ ເມື່ອຍກໍຕ້ອງສູ້ ພຸ້ນ. ໂອລ້ຽງແດ່ເນາະ ໂອລ້ຽງເນາະ. ໂອ້ ເປັນຈັ່ງໃດ ເມື່ອຍບໍ່ໂອລ້ຽງ? ເມື່ອຍເຕີບແມ່ນບໍ່? ພຸ້ນ ກິນເບຍມາຫຼາຍເດ້. ພຸ້ນ ກັບນ້ອງໝານີ້ ພຸ້ນ ສາມໂຕນີ້ ນ້ອງໝານາຍພານທອງເພິ່ນເນາະ. ແມ່ນ ພຸ້ນ ໝໍ ໂອ້ ໝໍຕູບ ໝໍບໍດີ ສາມໂຕ ພຸ້ນ ຍັງໂຕໜຶ່ງຢູ່ເຮືອນເດ້ ບໍ່ໄດ້ເອົາມາ. ອໍ ສະແດງວ່າມື້ນີ້ຫຼາຍເນາະ. ຕູບ ເດີນຕໍ່ເຮົາ ເຊົາເມື່ອຍເຊົາມຶນ ແລ້ວກໍເດີນຕໍ່ອີກພຸ້ນ. ໂອ້ຍ ເມື່ອຍຢູ່ບໍ່? ບໍ່ໄດ້ເມື່ອຍບໍ່? ບໍ່ ພໍໄປເນາະ ລ້ຽງເນາະ. ຄືບໍ່ເອົາເມຍມານຳລະ? ບໍ່ ຮະ? ຄາວຽກ. ໂອ້ຍ ຊິກຸ້ມຄ່າບໍ່ ຊຸກນີ້ໝໍນີ້? ໂອ້ຍ ຫຼາຍທ່ຽວໄປເອົາ. ອ້າວ ສູ້ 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 ສູ້. ຕອນນີ້ກຳລັງຊິຮອດແລ້ວເນາະ ໝໍຊິຮອດຖ້ຳເຮົາແລ້ວເນາະທຸກຄົນ. ບາງຢ່າງນີ້ມາກໍໄລ່ບັກເວີເນາະທຸກຄົນ. ທາງນາຍພານເອງກໍບໍ່ນຶກວ່າບັກເວີຊິຢູ່ໃກ້ທາງເນາະທຸກຄົນ. ມາໄລ່ບໍ່ທັນຖ້ຳທຸກຄົນ. ຕອນນີ້ກໍມາກໍກຳລັງມາຮອດເບິດແລ້ວເນາະ. ຈັກໜ້ອຍກໍຮອດຖ້ຳເຮົານະ. ເຮົາຕ້ອງເດີນຕໍ່ ພຸ້ນ ພານທອງເພິ່ນໄປກ່ອນເນາະ. ເອົາດູແລ. ຕອນນີ້ກໍມາຮອດບ່ອນສະຖານທີ່ພັກເຊົາແລ້ວເນາະທຸກຄົນ. ບ່ອນປາຕົກເນາະທຸກຄົນ. ພີ້ ບ່ອນປາຕົກເນາະ. ນີ້ເນາະ ເຮົາຊິໄດ້ພັກຢູ່ນີ້ແຫຼະ. ນີ້ ທາງທີມງານອື່ນເຂົາກໍມາແລ້ວນີ້ ຍັງແຕ່ທີມງານມາເຮົາ ຈັກຊິມາຫຼືບໍ່ມາເນາະ. ໃຫ້ຕິດຕາມ ແລະ ຕິດຕາມຊົມເດີທຸກຄົນ. ນີ້ ບ່ອນຕາດປາຕົກນີ້ ໂອ້ຍ ມ່ວນນີ້ເນາະ. ເດ້ ໂອ້ໂຫ ນ້ຳກໍສະອາດດີເດ້ທຸກຄົນເດີ. ໄປຢຽບອີ່ຫຍັງກັນ ມາ ບ່ວງ ກິນເຂົ້ານຳກັນທຸກຄົນມາ. ກິນໝີ່ນີ້ ເອົາມາກ່ຽວຊະເນາະ. ເຈັບຢູ່ກໍຍັງມາຮ້ອງ ບ່ວງທຳມະຊາດ. ເນາະ. ເຮັດໄມ້ທູດອກແນວນີ້ ມັນຈະຊິເຮັດໄດ້ເຮີ້ຍ. ເອົາໂລດແຫຼະ ຕາມສະບາຍ. ເອົາເບິດແລ້ວບໍ່? ເອົາແຈ່ວກ່ອນເນາະ. ເອົາມາແຈ່ວ. ຍັງ ເອົາມາບໍ່? ງົວຢາກຖິ້ມເລີຍເນາະ. ກິນນ້ຳມັນແຂງແຫຼະ ເຂົ້າອີ່ພໍ່ ໄດ້ຫຍັງ? ນ້ຳແລ້ວເນາະ. ຕອນນີ້ກະນາຍພານຊິພານ້ອງໝາອອກໄປເນາະທຸກຄົນ. ຈັກຊິໝານຫຼືບໍ່ໝານເນາະທຸກຄົນເນາະ. ຕອນນີ້ໃຫ້ຕິດຕາມຊົມເນາະ. ອອກລະ ເຮົາໄປ ເຮົາໄປກັບນ້ອງໝາເນາະທຸກຄົນເນາະ. ຕອນນີ້ເຮົາກໍໄດ້ຍ່າງກັບສີ່ຄົນນະທຸກຄົນ ນາຍພານໃຫຍ່ ແລ້ວກໍກັບນາຍພານທອງ ແລ້ວກັບເຖົ້າພໍ່ເນາະ ທີມງານ. ຊົມກັນຕໍ່ທຸກຄົນ. ມາຫຼາຍແລ້ວທຸກຄົນ. ໂອ້ຍ ມາຫຼາຍແລ້ວ ມາຫຼາຍແລ້ວ. ເອົາ ໂດດມາຫຼາຍໜຶ່ງເດ້. ມາຫຼາຍແລ້ວທຸກຄົນ. ສົງໄສ ຊິບໍ່ທັນໄປຈັກ. ພານໃຫຍ່ກໍລັດທາງນັ້ນແລ້ວ. ມາ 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 ເລັວ ດ່ວນ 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 ດ່ວນ. ຖ້າມາກ່ອນທຸກຄົນ ມາຍັງສາມໂຕນະ ຍັງທອງເຫຼືອງ ອີຫຸ້ຍ ກັບບັກຫຼາຍ ຍັງບໍ່ທັນມາ. ໂອ້ ພຸ້ນແຫຼະ ມັນຊິໄລ່ຮອດພຸ້ນແຫຼະນີ້. ໂອ້ ຊຸມນີ້ມາເບິດແລ້ວ ພີ້ ອາການ ລາຍນີ້ມາເບິດແລ້ວ ພີ້ ນີ້. ໂອ້ ເປັນຈັ່ງໃດນະພານ? ແມງເຫຼືອມ ແມງເຫຼືອມຂົບ. ຫົວ ລະວັງມັນຂົບໝາກອະລ່ອຍນະ. ໂອ້ຍ ຂົບມັນຄືອັນດອກນະ. ໂອ້ ທຸກຄົນເອີຍ ໂອ້ ຄວາມລຳບາກສົມຄວນ ແມງເຫຼືອມຂົບນີ້ໜັກແລ້ວນີ້. ໂອ້ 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 ໂອ້ຍ ໂອ້ຍ ນີ້ ໃຊ່ລະໝູ່ເດ້ຮະ. ໄລ່ໄປທາງໃດ? ໄປຕໍ່ທຸກຄົນເດີ ໝາກໍຍັງທັນມາສອງໂຕພຸ້ນ ຍັງບັກທອງເຫຼືອງກັບບັກຫຼາຍ. ໂອ້ຍ ຈັກຢູ່ໃສ ໄລ່ສຸດເຂດແລ້ວ ຫຼຸດມາໃໝ່ໜຶ່ງນີ້. ຊິຢູ່ຍອດຫ້ອງໂຕນີ້ແຫຼະ. ມາເອົາທຸກຄົນ ລັດບໍ່ທັນຊ້ຳທຸກຄົນເອີຍ ຍິງບໍ່ທັນຊ້ຳ ມັນໄປກາຍກ່ອນ. ຈັກໄປທາງໃດລະມາ. ຮັບບໍ່ທັນຊ້ຳ ມັນໄປກາຍກ່ອນ. ໂອ້ຍ ແລ່ນໄປພຸ້ນເລີຍ ລົງໃຕ້ພຸ້ນ. ໂອ້ຍ ມີແຕ່ໝ່ອງມັນນອນເບິດທຸກຄົນ ພຸ້ນ. ເອົາ ຈັກໜ່ອຍມາລຸ້ນກັນຕໍ່ທຸກຄົນເດີ. ຕອນນີ້ເຮົາຮັບບໍ່ທັນແລ້ວ ນາຍພານເອງກະຮັບບໍ່ທັນເນາະທຸກຄົນ ເພາະວ່າມັນແລ່ນມາ ມັນກະເຈາະໃສ່ກັນແລ້ວ. ນາຍພານເອງກະຄິດວ່ານ້ອງໝານັ້ນຕິ. ນີ້ທຸກຄົນ ນີ້ແມ່ນແຄມຊາວບ້ານເຂົາເນາະ ເຂົາມາກາງປ່ານີ້ແຕ່ຍາມຝົນພຸ້ນເນາະ ເຂົານອນຢູ່ນີ້. ແຄມຜາລິດ. ອ່ະ ທຸກຄົນ ບັດນີ້ ຕອນນີ້ກະບໍ່ມີຫຍັງເນາະ ມາໄລ່ກະ ນາຍພານເອງກະຮັບບໍ່ທັນຊ້ຳ. ໂອ້ຍ ຍັງວ່ານາຍ ມາກະໄປພໍມາ ຈັກທາງໃດຕໍ່ທາງໃດ ຈັກທາງເໜືອທາງໃຕ້ເນາະ. ໂອ້ຍ ຕອນນີ້ນາຍພານເອງກະກັບນ້ອງໝາຊິໄດ້ກັບບ່ອນເຮົາເນາະ ກັບບ່ອນທັບປ່າຕອກເນາະທຸກຄົນ ກະບໍ່ໝານຫຍັງ. ອ່ະ ບ່ອນເຮົາບັດນີ້. ຈັ່ງໃດເຈົ້າ ຄືຈະເມືອປະເຈົ້າຂອງ ເບິ່ງ ຮະ ໂອ້ຍ ເກີບເອີຍ ມາເຈົ້າສະມາເຮັດຈັ່ງຊີ້ ໄລ່ບໍ່ທັນວ່າເລີຍ ຈັກລາຍລະ. ທຸກຄົນ ຕອນນີ້ກໍມາຮອດໝ່ອງຮອດບ່ອນເຮົາແລ້ວເນາະ. ຕອນນີ້ເຮົາກໍບໍ່ມີຫຍັງ ບໍ່ໝານຫຍັງເນາະ. ຕອນນີ້ກໍທາງນາຍພານເອງກໍ ທາງທ່ານຜູ້ຊົມ ແລະ ຜູ້ເບິ່ງເນາະ ຕອນນີ້ນາຍພານເອງກໍຊິໄດ້ປິດຄລິບເນາະທຸກຄົນ ບໍ່ໝານຫຍັງເນາະ. ຂໍຂອບມົກຂອບໃຈຫຼາຍໆ.